ະບາຍດີ ສອງຄົນບ້ານນອກ. ມື້ນີ້ເຮົາຈະມາໃສ່ເບັດ ໃສ່ເບັດ ໃສ່ມອງພີ່ນ້ອງ ຫາປູຫາປານ້ຳຍຶງພີ່ນ້ອງ. ດຽວເຮົາຈະຖ້າໝູ່ມາຮັບ ໄປລໍຕິດຕາມຕໍ່ໄປພີ່ນ້ອງ. ນີ້ ນ້ຳຍຶງພີ່ນ້ອງ ໃສ່ເບັດໃສ່ມອງ ຫາປາ. ນີ້ ຄົນຫາປາ. ຖ້າໝູ່ມາຮັບເອົາພີ່ນ້ອງ. ຈະອາບນ້ຳ ນ້ຳຍຶງ. ນ້ຳຍຶງອະ. ແມ່ນ ຄືບານ ເຮັດຊະ ຕະຫຼຸດເລີ ຕະຫຼຸດເລີ. ຕະຫຼຸດເຮັດດຽວນະ ມັນກໍຈະຈັ່ງອອກມືຍາມກິນແນ່. ມັນມີແຕ່ຍາມໃດອອກມືນະ. ມາແລ້ວບໍ່? ໄດ້ ໄປສັກຢາງ ໄປໃສ່ອະ ໄປຕີ ຈະໄດ້ໄປໃສ່ເບັດອະ ໄປໃສ່ເບັດໃສ່ມອງອະ. ໃສ່ມອງໄປອັນແຫຼະ ເບັດກໍໃສ່ຊູນຕຳປາມັນແຫຼະ. ມັນປອກໄປທາງໃນພຸ້ນນີ້. ໃສ່ເບັດເໝືອນກັນ ບໍ່ໄດ້ອະ ຈາຍ ບໍ່ໄດ້ອະ ປາເນ່ຍ. ເຖົ້າ ເຮີສະຫຼົບແລງແຕ່ເຮີເນ່ຍ. ເພິ່ນເອົາແອວ ເພິ່ນເອົາແອວ. ເອີຍ ມາແລ້ວ ກຳລັງຂີ່ພາຍເຮືອມາຮັບ. ມີທີ່ລົດເຮືອ. ມາທີ່ໃນຂອງເພິ່ນຢູ່ໝົດ ຊິມາເໝາະແຕ່ເຮືອ ຊິມາເໝາະແຕ່ເຮືອ. ພີ່ນ້ອງຫວຽດນາມນີ້ມາຮັບແລ້ວ ພີ່ນ້ອງຫວຽດນາມນີ້. ສະບາຍດີ ສະບາຍດີ. ມານໆບໍ່ມື້ນີ້? ໄປ ຕອນນີ້ເຂົາຕັ້ງໄດ້ບັດນີ້. ໂອ້ ເຂົາກັນນີ້ໄປຖາມວ່າ ໂອ້ ເຂົາກັນເກົ່ານັ້ນບໍ່? ເຂົາກັນເກົ່າເຂົາຫາເດ້. ອ້າຍ ເຮີລັບແລງໄດ໋ພີ່ນ້ອງເອີຍ. ຫາຊິມີຈິກຸງຢູ່ນີ້ເຮີ. ເຈົ້າເຂົ້າໄປເກັບຈິກຸງ. ໂອ້ ມີຈິກຸງອະ. ມື້ວານມື້ຊືນ. ໂອ້ ຢາກໄດ້ຈິກຸງຢູ່. ໂອ້ ມານໆໆໆ ພີ່ນ້ອງ ນີ້ ປານະ. ບໍ່ ໂຕນີ້ບໍ່ເກັບໃສ່ລະ ມັນຕາຍ. ຕາຍອະ. ເອີ ມັນ ມັນຕ້ອງປິ່ນເມືອອີກນີ້ ນີ້ ຕ້ອງປິ່ນໄປໃສ່ເບັດ ນີ້. ປານີ້ກໍມັນກໍກິນເບິດ. ປາຂາວນີ້ໄປໃສ່ເບັດແດ່ ນັ້ນແຫຼະ ໃສ່ຊີບປານີ້ແຫຼະ. ປາຂາວນີ້ໄປໃສ່ແດ່. ເລື່ອຍເມື່ອສານດຽວ. ໃສ່ເອົາເຢີປານີ້. ເອີ ໃສ່ເອົາປານີ້. ນີ້ກຳລັງໄປໃສ່ເອົາ. ເອົາປາໄປໃສ່ເບັດຕໍ່ພີ່ນ້ອງ. ນີ້ ໃສ່ເອົາເຫຍື່ອປາພີ່ນ້ອງເອີຍ ກໍໄປໃສ່ເບັດ ປາໃຫຍ່ ປາໂລງ ປາແຂ້. ມອງຫາຫຼາຍກາຍແຫຼະ ມອງຕິດນ້ຳຢືງນີ້ແຫຼະ. ແຕ່ຂອງເຮົາກໍເປັນເປົ່າ ສອງຂ້າງນີ້ແມ່ນໝົດເດ້ ມອງໃຫຍ່ນີ້ກໍແມ່ນໝົດ ບໍ່ໄດ້ເຂົ້າໃຈມອງໃຫຍ່ໄດ້ບໍ່ໄດ້. ເອົາລະ ໄດ້ຕົວໜຶ່ງພີ່ນ້ອງ. ມີໜ້າທີ່ຖ່າຍຢ່າງດຽວ ທາງນີ້ນະ. ປາປີກເຫຼືອງພີ່ນ້ອງ ເຂົາຮ້ອງວ່າປາປີກເຫຼືອງ ປານ້ຳຂອງ ມາເຂົ້າຢືງ. ນີ້ ອັນນີ້ມັນເຫຍື່ອປາໝົດ ເຫຍື່ອປາຂະໜາດນີ້ ໄປໃສ່ເບັດປາໄດ້ຂະໜາດໃດ? ໃສ່ 10 ໂລພຸ້ນແຫຼະ. ນີ້ ໄດ້ແລ້ວ. ປາປີກເຫຼືອງ ນີ້ຕາຈັກເຊັນນະ? ນີ້ 4 ເຊັນ. 4 ເຊັນ. ປາ 4 ເຊັນແມ່ນເອົາໃສ່ຢູ່ປາ. ປານ້ອຍນີ້ເຮົາບໍ່ກິນນະ ເຮົາຊິກິນປາໃຫຍ່ເດ້ພີ່ນ້ອງເອີຍ. ປານີ້ນ້ອຍໂພດ ເອົາປານ້ອຍນີ້ໄປໃສ່ ເອົາປາໃຫຍ່ຕໍ່ອີກ. ລໍລຸ້ນ ລໍລຸ້ນ. ອີກແລ້ວ ນີ້ ມານ ແຂງແຮງ ແຂງແຮງເລີຍ. ແຂງແຮງນີ້ຢູ່ໄດ້ນານ ຢູ່ໄດ້ດົນ. ພຸດເບິດ. ວັນຫຼາຍກາຍ ຈັກລອດບໍ່ລອດ. ໂອ້ ມານ ມານ ມານ. ນີ້ ສອງໂຕພາບຢູ່ນຳກັນເລີຍ ຢູ່ໂປະກັນ ຢູ່ໂປະກັນ. ຫຼຸດຊ້ຳ ໄປວັບ. ເອີ ໂຕນີ້ໂດດອອກ ໂດດອອກຈາກຄຸນີ້ ຕີນດຽວໆ ຈັບໃສ່ມັນຕາຍແຫຼະ. ນີ້ອອກສອງໂຕ ຫາຍແທ້ ໂຕນີ້ບໍ່ລອດ. ເອີ ໃສ່ ເອົາອີກລະ ຂະຫຍັນອອກແທ້ວະ. ມາ ມາ ພີ່ນ້ອງເອີຍ ນີ້ ປາປີກເຫຼືອງ ແຕ່ກັບປາປີກເຫຼືອງ ປາຍີ່ຫໍ້ດຽວກັນໝົດ ປາປີກເຫຼືອງ. ພໍດີ. ຕາຍ ຕາຍ. ຢູ່ປ່າເຮົາ ເກາະ ພັດພີດພັດພີດໃຫ້ນີ້. ໂອ້ ໂຕໃຫຍ່ ໂຕໃຫຍ່ພີ່ນ້ອງ ໄຊໃຫຍ່ ໄຊໃຫຍ່ ນີ້ ປາຕະປູ. ເອີ ນີ້ໄຊໃຫຍ່ນີ້ເນາະ ພໍດີສຸດ ພໍດີໄດ້ເນາະ. ພໍດີມອງໝົດ. ໃສ່ໃນຂົວ ບໍ່ ນີ້ ໄຊໃຫຍ່ ໄປຕໍ່ ໝົດແລ້ວມອງ ມອງຢ່າງຫຼາຍ ໄປໃສ່ເບັດກ່ອນນະ ໃສ່ເບັດກ່ອນ ໄປໃສ່ເບັດບາດນີ້ນະ ແມ່ເຮົາມີເຍອະແລ້ວ ໄປໃສ່ເບັດ. ໄປໃສ່ເບັດກັນພີ່ນ້ອງ ໄປຫາໃສ່ອາປານ ປາໃຫຍ່ຢູ່ໃນນ້ຳຂອງ ປາໂລງ. ອັນນີ້ເດ ເຮົາກຳລັງອອກຢືງ ເຮົາມີເຫຍື່ອປາແລ້ວນະ. ອ້າວ ເຂົ້າຫ້ອມໜ້ອຍ. ທ່ຽວສຸດແຫຼະ ເຄີຍລອງຈັກເທື່ອໃດ ຈອງໃນພຸ້ນແຫຼະ. ທາງນີ້ເດ້. ເລາະໄປຕາມແຄມນ້ຳພີ່ນ້ອງເອີຍ. ໂອ້ ບໍ່ໄດ້ລະ ແມ່ນຄົນປະຈຳ. ນີ້ໆ ລ້ຽວຂວາ ລ້ຽວຂວາ. ນີ້ ບໍ່ໄດ້ ອອກບໍ່ໄດ້ອະ. ນີ້ເຂົ້າໄປຫັ້ນກໍແລ້ວ. ໃຫ້ຍົກ ນີ້ ໄປຕິດໄປພັນແຫຼະ ໄປຕິດໄປພັນແຫຼະ. ກະໃຫຍ່ໄພສານພີ່ນ້ອງເອີຍ ແມ່ນ້ຳຂອງ ນ້ຳຂຶ້ນ. ສອງຄົນ ສອງຄົນ. ບ້ານຫັນສາກພີ່ນ້ອງ ນີ້ ມາຮອດແລ້ວ ເຮົາກໍໃສ່ແຖວໆນີ້ພີ່ນ້ອງ ແຖວປ່ານີ້. ເຮົາຂີ່ມາປະມານໄກເຕີບ ປະມານ 5 ນາທີ. ຫວັງນ້ຳເດີ ຫຼ້າປາໃຫຍ່ພີ່ນ້ອງ ມັນໆ ປາກົດຄັງນ້ຳໂຂງ. ເບັດເຮົາ ເພິ່ນຂໍເບັດປາ ນີ້ເບິ່ງຂະໜາດ ເບີ 12 ເບິ່ງຂະໜາດຂໍເບັດນີ້ ຊາຍ 3 ມິນເຄິ່ງພຸ້ນລະ ຈຶ່ງເອົາຢູ່ນະ. ເບິ່ງແຕ່ຊາຍກໍຮູ້ພີ່ນ້ອງ ເທື່ອແລ້ວ 2 ແມັດເຄິ່ງ 3 ແມັດເຄິ່ງຍັງຂາດນະ. ນີ້ວິທີກ່ຽວປາ ກ່ຽວເຫຍື່ອເຮົາ. ຖ້າເອົາປາດຸກໃສ່ນີ້ຄັກສຸດພີ່ນ້ອງ ແຕ່ວ່າເຮົາບໍ່ມີພີ່ນ້ອງ. ປານີ້ກິນຄືກັນ ໝານຄືກັນ. ປາເຮົາໃສ່ມອງໄດ້ຕະກີ້ພີ່ນ້ອງ. ຫຼັງທຳອິດ ຫຼັງທຳອິດ ມັນ ໃສ່ປະມານນີ້ ມັດຕົ້ນໄມ້ໄວ້ເທິງ ລົງປະມານສອກໜຶ່ງ. ມັດໂຕນັ້ນ ລືມມັດເກົ່າມານີ້ເນາະ ຕະຫຼຽວເນາະ ລືມມັດເກົ່ານີ້ ມັດກັບໂຕນີ້ແລ້ວມັນທົກ ທົກ ເອົາຈຶກອອກໄປ ລືມມັດຕັ້ງເກົ່າ. ໄປຫຼັງຕໍ່ໄປ ບາດນີ້ ນີ້ຫຼັງຕໍ່ໄປ ຢັນຕາຍອອກແຕ່ເລາະ ບໍ່ຢັນກັບຜູ້ນ້ຳແຫຼະ ເຖົ້າແຕ່ມັນເປັນຊ່າງ. ມັນຫັດສາກພີ່ນ້ອງ ຕົງຂ້າມ ໃສ່ລ່ອງໃສ່ຂຶ້ນນະ ໃສ່ລ່ອງ ໃສ່ໄປທາງນີ້ພີ່ນ້ອງ. ຈັກຫຼັງເກາະ? ຢູ່ນີ້ເອົາມາແຕ່ຈັກຫຼັງ ຫົກຫຼັງ ລືມເອົາ ລືມກູໃສ່ຄ້າງໄວ້ຫັ້ນ ຫົກຫຼັງ. ໃສ່ຫຼັງຕໍ່ໄປ ນີ້ຫຼັງທີສອງພີ່ນ້ອງ ມັດຕົ້ນເຍີໆເລີຍ. ມັນກະຕຸກບໍ່ໄດ້ກະໄດ້ອະ ມັນໂດດງັບກໍຫຼຸດກະ. ຫຼັງທີສອງ ຫຼັງທີສອງ. ໄປຫຼັງຕໍ່ໄປ ຫຼັງທີສາມ. ຂໍເອົາສະໂງ່ຈັກໂຕໜຶ່ງນະ ສະໂງ່ ຈັກກຳ. ຂໍເນັ້ນໆ ສະໂງ່ຈັກໂຕໜຶ່ງ. ເອົາລະ ບັດນີ້ນະ ຄຶມໆ ແລ້ວ. ໂຕນີ້ນະ ສົນໃຈຢູ່ ໂຕນີ້ນະ ຄັກເວີຍ. ຫຼັງທີສາມພີ່ນ້ອງ ຫຼັງທີສາມ. ອັນຕັກປາ ມື້ອື່ນເຮົາໄດ້ຕັກປາແຫຼະພີ່ນ້ອງ. ຈິງຫຼີດນີ້ ໂອ້ຍ ໂອ້ຍ ເຂົາເກັບຈະກົງທີ່ໄຫນອະ? ຕາມຍຸ່ມນ້ອງ ໂອ້ ຫຼາຍບໍ່ຫຼາຍ ຈັງວ່າທີ່ຊື່ນນ້ຳລາຍ ມາມີປັກຫຼາຍ. ນ້ອຍເນາະ. ເກັບຖ່າຍຄລິບຄັກສຸດ ໄລ່. ຈັ່ງໆລະ. ປາຫຍັງ? ປາສະຕູບ. ແມ່ນຕິ ແມ່ນອະ. ປາຕອງ. ປາກລາຍ. ແຕ່ມື້ນັ້ນ ພໍອ່ອນໜ້ອຍ ເອົາໃສ່ ເອົາ ຂາດໄດ້ປາຂາວ ມັນແຈ້ງນີ້ ຕານີ້ນະ. ປາຂາວຫັ້ນດີເນາະ. ມັນລອຍພັບໆໆໆຕະຫຼອດ. ມັນກໍນາບໆໆໆຢູ່ນີ້ ໂອ້. ໂອ້. ນັ້ນລະ. ໄປ ຕໍ່ໄປ. ນີ້ແຫຼະ ໂອ້ຍ. ເກາະໄມ້. ໄມ້ນີ້ອອກ. ໂບະປາເຂົ້າໄປພີ່ນ້ອງ ປາກໍໂບະປາເຂົ້າໄປ. ລາວມີຮັດສາກນັ້ນລະເຂົາວ່າ ໃຫ້ໄປອັນສຸຄອນມື້ອື່ນຕິ ບໍ່ແມ່ນ? ລານີ້. ໄດ້ບໍ່ໄດ້? ໄຕ່ຄືເຂົາຈະໄດ້. ຖອຍມາເນາະ. ຖອຍພີ່ນ້ອງ ຖອຍ. ເຂົາກໍອັນວ່າເຂົາເຈີກັນ ວ່າເຂົາເຈີກັນນີ້ພີ່ນ້ອງ. ອັນນີ້ກາງໄລຍະແມັດເທົ່າໃດເນາະ 500 ແມັດເທົ່າໃດ. ຊິຖ້າເບັດມາໜ້ອຍກວ່າເນາະ. ກໍວ່າ ພາຄົນນີ້ໄປນະ ຄືວ່າບໍ່ລອງຟັນ ຟັນ ຮັກທຳມະຊາດ ປູບໍ່ຕິດຕິກເຫຼືອ. ນີ້ ເໝາະເຈາະພີ່ນ້ອງ ນີ້ ທີ່ມາຂອງຄຳວ່າເໝາະເຈາະນະພີ່ນ້ອງ. ມັນມານອີກແລ້ວມື້ນີ້ ມັນຄັກອີກແລ້ວ. ດັກປາໄຊໃຫຍ່ ແມ່ນ້ຳໂຂງ. ມາຈຸມື້ ໃຊ້ເບັດປາຈຸມື້. ບໍ່ ຂ້າມາໝູ່ບ້ານນີ້ໄດ້ ວັນນີ້ກັບມື້ນີ້ ແຕ່ວ່າບໍ່ໄດ້ອະ ມື້ນີ້ໄດ້ແລ້ວ ມື້ນີ້ ດຽວ. ອໍ ໄລ່ ໄລ່ ໄລ່. ໄປ ໄປ ມີທີ່ຢູ່ນີ້. ຖອຍ ຖອຍ ຖອຍ. ໂທລະສັບອັນນີ້ ກໍມັນຈຸ່ມນ້ຳໄວ້ນີ້ ເຫັນບໍ່? ມີແຄມນະ. ອີ່ພໍ່ມານະ ກາກາ ເປັນຄົນມານ. ເນາະ ຊາຍເນາະ. ພຸ້ນຕິ ກ່ອນພຸ້ນກໍມັດແຖມທາງປາຍທາງພຸ້ນຫຼາຍພຸ້ນ. ນີ້ແຫຼະ ບໍ່ກຸດແຫຼະ ກຸດກໍບໍ່ເອົາ. ເອີຍ ໂຕດໂຈດ ໂຕດໂຈດຢູ່ນີ້. ມາມັນນະ ກັງໂລະຫາ ຄືຈຶກກັນແນ່ເໝາະ. ໄອ້ ຫຼັງສຸດທ້າຍພີ່ນ້ອງ ວິວງາມ ຄັກສຸດ ອາກາດດີໆ. ໂຄຂ້າມນ້ຳຂອງພີ່ນ້ອງ. ໂອ້ ໃສ່ມົນອີກ ຊຸມບໍ່ໄດ້ ຊຸມ ນີ້ ໂຄຂ້າມນ້ຳຂອງ ເພິ່ນຕື່ນ ຫ້ວຍແກ້ວ. ໄອ້ ຫຼັງສຸດທ້າຍ ຊອກບ່ອນໃສ່ ເໝາະເຈາະ. ເໝາະເຈາະນີ້ແຫຼະ ລອງເລີຍ. ໄດ້ນີ້. ມີແຕ່ມັດຕິເມຍ. ຕາຍກໍບໍ່ເກາະເດ້. ຈັບໄປຕົວໜຶ່ງ. ເພິ່ນບອກເຈົ້າທີ່ ເພິ່ນບອກເຈົ້າທີ່. ຕົວນີ້ແຫຼະ ຕົວດິນອອກມານີ້ແຫຼະ. ຫັ້ນນະ. ກໍກະດູກ ຖືກກະດູກສັນຫຼັງມັນຈັ່ງລອຍ. ຫຼັງສຸດທ້າຍພີ່ນ້ອງ ປະມານ ບໍ່ໄດ້ຢອກ. ໄປ ໝົດແລ້ວພີ່ນ້ອງ. ຢ້ານຕາຍ ຕິດອັນຕົວເນາະ. ເກາະພີ່ນ້ອງເອີຍ ຕາຍເກາະ. ປົດກ່ອນ. ໃສ່ແລ້ວແລ້ວພີ່ນ້ອງ ລໍລຸ້ນມື້ອື່ນວ່າຈະໄດ້ບໍ່ໄດ້ພີ່ນ້ອງ ຊິໝານບໍ່ໝານ ຕາມຊົມມື້ອື່ນ. ກຳລັງກັບແລ້ວ ມື້ອື່ນມາລຸ້ນກັນວ່າຈະໄດ້ບໍ່ໄດ້ ລໍຊົມ ລໍຊົມ. ໝານ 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 ໝານບໍ່ ໝານບໍ່? ໃສ່ໃຫຍ່ຈັກບາດໂອ້ ມອງຕາໃຫຍ່ນີ້ ໂຕໜຶ່ງກໍດີໃຈແລ້ວນະ. ໂອ້ ບໍ່ໄດ້ ຍົກຍາວໆເລີຍ. ຈາກລຸກໆກັນແລ້ວໄປໄຟຕົກ. ເບິ່ງເນຍ ແມ່ນບໍ່ລະ? ໄດ້ກັນ ປາໜ້ອຍປາເຫຼີເຮັດແຫຼະ ປາໜ້ອຍປາເຫຼີເຮັດແຫຼະ. ສອງດ່າງນີ້ ໄດ້ສອງດ່າງ. ຕົວໜ້ອຍກໍໄດ້ ຕົວໜ້ອຍ. ບໍ່ດ່ານ ອັນນີ້ບໍ່ດ່ານ ອັນນີ້ນະ ບໍ່ດ່ານ FC. ໂອ້ ນີ້ກໍພໍກິນເຫຼົ້າກຳຫຼີ. ອ້າວ ໝູຫຸງບັກກ່ອນໆ ພີ່ນ້ອງ. ໝູຫຸງທຳມະຊາດ. ມະລະກໍ ມະລະກໍ ໝາກດະລຸງສຸກ ໝູ. ເອະ ໝູນ້ອຍອັນນີ້ ມັນຂີ້ ປາໃສ່ມິນິນີ້ ໃສ່ມິນິ ປາແອັບ. ນີ້ແອນ ນີ້ສອງໂຕ ນີ້ກ້ອງບໍ່ຫັນສ່ຳກະ. ປາໜ້ອຍພີ່ນ້ອງ ນີ້ ໂຕເລັກ ໂຕເລັກ. ແຮງໃສ່ ໂຕໜ້ອຍນີ້ໄດ້ຫຼາຍ ແອັບ. ໄດ້ຈັກນີ້ ເໝາະແອ ໄປເໝາະປານໃດແຫຼະ ສູງ ປາໃນຕິດເໝາະ. ໄປຈັກນີ້ໄປລຸດໆໆໆເລີຍ. ລາປາຂອບຢ່າງໃຫ້ນອນ ເໝາະແຕ່ຢູ່ກໍຄືດີ ຄືນເປັນການຄິດໃຫ້ເບິ່ງໃຫ້ຍົກ. ເອົາລະດັບວ່າ ໄມ້ກີ່ແມັດ ກີ່ແມັດ ຍົກຕົວໃນ ຕົວໃນ ໄມ້ຍົກຕົວໃນ ເຂົາ ຮູ້ແຕ່ເຂົາຮູ້ອີກ. ສະບາຍດີຕອນເຊົ້າພີ່ນ້ອງ, ມື້ນີ້ເຮົາມາຢາມມອງຢາມເບັດເຮົາ ມືໃໝ່ ລໍລຸ້ນວ່າຈະໄດ້ບໍ່ໄດ້. ນີ້ ເນາະ ສະອາດເລີຍກັນນີ້ ນ້ອງ ທີ່ຕິດກັນນີ້. ບໍ່ຕິດ ປາກໍບໍ່ຕິດ. ບໍ່ດີເນາະ ດີໄດເນາະ. ປາມັນລອຍໄດ້ໝົດທຸງ. ໝົດ ລາກມາປ່ຽວອີກໜຶ່ງ. ຫົນທາງໄປເນາະ ນ້ຳແຫ້ງ ນ້ຳລົງ. ໂອ້ ກາຍ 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 ມັນນີ້ ເອົາ. ເໝາະເຈາະ ເໝາະເຈາະ. ໂອ້ ນົກ ໂອ້ ມາຍິງນົກທີ່ນີ້ເໝາະ ອໍ ປັງ ນີ້ປາດເຂົ້າໄປ ມາຍິງນົກເມື່ອສັ່ງ. ຮະ? ແງ່ງເຂົານີ້ ເອົາໄວ້ມາຍິງ ນົກກິນໝາກຜາ. ຫອຍໂມງ ເຂົາເຈົ້າໝູຫອຍໂມງ. ພີ່ນ້ອງເອີຍ ປາແຄນຢູ່ເທິງຟ້າໝົດ ນ້ຳແຫ້ງປະ ບໍ່ໄດ້ ບໍ່ມາພີ່ນ້ອງ. ປາຄາຕາຍ ເຫັນວ່າເຈົ້າໄດ້ອັນກະ. ຊິເໝາະໆນີ້. ຕົວນີ້ລອຍ ປານະອົດຂຶ້ນ. ອັນນັ້ນມັນອັນນັ້ນດູ ບໍ່ເຄີນດູ. ເອົາຖອດມັນໄປ. ໄປ ຫຼັງຕໍ່ໄປ. ສາວ ສາວ ດາ ດາ ດາ. ນີ້ ຢ້ານຫຼັງນີ້ເນາະ ລອຍເດັດໆໆໆຢູ່ຫັ້ນ. ມຶງແກມັກດີຫັ້ນ ຄວາມນຳແຫງ ແຫງກິນແມັດ. ນີ້ເບັດ ບໍ່ໄດ້ປາສຳລັບ ເໝາະໆ ເຮີ້ຍ. ປາຍັງລອຍຢູ່ພີ່ນ້ອງ ຕົວນີ້ບໍ່ຕາຍ ຕົວນີ້ ຕົວນີ້ ອີ່ ເໝາະໆ ເຮັດດີໄດ້ເບິດ. ນີ້ເຫັນບໍ່ ແຂງແກ່ງສຸດປາຕົວນີ້. ປ່ອຍມັນໄປມີຊີວິດໃໝ່. ເອົາໄປອີກເລີຍດູ ຫາມັນເອົາໄປໃໝ່ ຄືນໄປ ໃຊ່ແຕ່. ອອກໄປ. ຢ່າອີກສາມ. ມື້ນີ້ນະ ເຂົາວ່າເຂົາມີເວລາເນາະ. ສຳລັບສີແກ່ຕິ. ຢູ່ບ້ານນີ້. ມື້ນີ້ຄົນບ້ານເຮົາຊິມາອັນ ຂໍເມຍຢູ່ບ້ານນີ້ ນີ້ ບ້ານຫ້ວຍສາກ ບ້ານຫ້ວຍສາກ ຫັດສາກ ບ້ານໝໍ້ກັນ ບ້ານໃກ້ເຮືອນຄຽງ. ຖ່າຍເອົາໂຄມິດຕະພາບໄປຫັ້ນ ພຸ້ນ. ຄ່າດອງ 30 ລ້ານ. ວັນນີ້ໄດ້ແລ້ວເນາະ ຄຳ 1 ບາດ. ໂອ້ໂຫ ແລ້ວ ບໍ່ຖືແລ້ວ. ຢູ່ກອງພຸ້ນແມ່ນບໍ່ໃຊ່ ນີ້ບໍ່ໃຊ່ນີ້ນະ. ແລ້ວເຂົາແປງໂຄອີ່ແຫຼວນີ້ເນາະ. ມັນແປງໂຄແລ້ວກໍຕ່າງ ບ້ານເຮົາໄດ້ແປງມາຫາໂຄກັນຕະຫຼອດແຫຼະ ໄດ້ອາໂລແປງຕະຫຼອດແຫຼະ. ຊັ້ນບໍ່ມີທາງໄປຫ້ວຍຊາຍແລ້ວ. ມັນກໍບໍ່ໄກເດ້ ຂັບໃຫ້ມັນນີ້ເດ້ ໄດ້. ແຕ່ເຂົາໄປຫ້ວຍຈ້າງຫັ້ນແອ. ເຟດຕິ. ດຽວຫຼຸດເດີ. ເຈົ້າເຂົ້າທາງກອງພີ້ ນີ້. ຄືແຕ່ເຟສແລ້ວພີ່ນ້ອງເອີຍ. ມັນງັບກະ ມັນງັບອະ ຫຼຸດໄດ້ເນາະ. ເກາະນີ້ບໍ່ດີສະຫວັນຫຼຸດ. ເຢີຫຼຸດ. ອັນນີ້ບໍ່ມັກນະ. ໂອ້ຕິ ປະ ປາໄປຕິ ກໍປາໄປຕິ ມັດນະ ປາໄປກໍມາຫອຍຕິ. ເຫຼືອວັບເລີຍ ຖ້າໄປຊາກໍໄປແລ້ວຕິ. ໝາກຫີນນີ້ບໍ່ແມ່ນໝາກຫີນເຮົາຕິ. ໝາກຫີນເຮົາເປັນໝາກຫີນຂາວນີ້ນະ. ເບິ່ງນີ້ ເບິ່ງຄລິບຍ້ອນຫຼັງກໍໄດ້. ຕາຍນີ້ສຳມັດ. ມັນຄລິບຍ້ອນຫຼັງຫັ້ນແຫຼະ. ໝາກຫີນອັນໃດນະ? ອັນນີ້ເກົ່າກໍມັດ. ເບິ່ງມັດ ມັດເຕັມວ່າ. ພີ່ນ້ອງ ເຮົາໄດ້ປາ ແຕ່ວ່າມີຄົນມາລັກປາເຮົາໄປ ຂະໂມຍປານີ້. ໂອ້ ເຂົາມາລັກກ່ອນແລ້ວ ເຂົາມາລັກປາເຮົາໄປພີ່ນ້ອງ. ມື້ນີ້ກໍໝານຢູ່ນະ ເຂົາມາລັກປາໄປນີ້ ເຂົາຕັດເຊືອກນີ້ໄປ. ເຂົາເອົາປົດປາແລ້ວເຂົາເອົາອັນເບັດວາງໄວ້ດີຄືເກົ່ານີ້. ນີ້ ໂອ້ ຫຼັງນີ້ກໍບໍ່ໄດ້ອີກ ຍັງອີກຫຼັງສຸດທ້າຍພີ່ນ້ອງ. ເບິ່ງຕັ້ງຕອນສຸດທ້າຍຕໍ່. ປາມື້ນີ້ເສຍໃຈສຸດພີ່ນ້ອງ. ໂອ້ ເຂົາມາລັກປາເຮົາໄປ. ເຂົາມາລັກປາແລ້ວເຂົາຕັດເອົາອັນສ່ວນທັງກົກມັດປາເຂົາໄປເລີຍ. ເຂົາເຮັດນີ້ ປາລ້ຽງສຸດ ພີ່ນ້ອງເອີຍ. ຊັ້ນເຮົາໄດ້ປາເອົາມື້ນີ້ ໄດ້ປາໄຊໃຫຍ່. ໂອ້ ເຂົາລັກປາໄປຊະແລ້ວວັບເລີຍ. ນີ້ ເຂົາຕັດເບິ່ງນີ້ ມັດປາໄປເລີຍ ແລ້ວກໍບໍ່ມັດໃຫ້ອີກ. ເສຍໃຈ ເສຍໃຈ. ໃຜມາມັກເຮັດນີ້? ແຖວບ້ານນີ້ແຫຼະ ແຖວບ້ານຮັດຊາກນີ້ ໜ້າຈະແມ່ນບ້ານທາງຫຼັງ. ບ້ານເຮົາເຫັນເຂົາໃສ່ກາ ວ່າບໍ່ທັນໃຜມາລອງມາໄຕ່ ມີແຕ່ມອງ ມີແຕ່ຮັດຊາກຄືຫັນບໍ່ຮູ້. ໂອ້ ກໍທຳມາໃສ່ໃຈຕົ້ນຄ່ຳມືດນີ້ໜ້າຈະໄດ້. ໂອ້ ເຂົາໜ້າຈະເອົາກ່ອນໜ້ານີ້ແຫຼະ. ໂອ້ ຫຼັງສຸດທ້າຍກໍບໍ່ໄດ້ແລ້ວພີ່ນ້ອງເອີຍ ເສຍໃຈສຸດ. ໜ້າທີ່ເຮົາຈະໄດ້ໂຕໜຶ່ງພີ່ນ້ອງ. ນີ້ໂຕໃຫຍ່ສຸດແລ້ວ ປາຖືພິດນີ້. ໂອ້ ເສຍໃຈ ເສຍໃຈ. ອັນນີ້ເຮັດໄດ້ໂຕໜຶ່ງ. ໂອ້ ນີ້ກໍເຍອະຫຼອນ. ໄຊກໍໃຫຍ່ເຕີບ. ໂອ້ 3-4 ໂລ 5 ໂລ ເບິ່ງແຕ່ຄໍເບັດພຸ້ນແຫຼະພີ່ນ້ອງ. ມັນອີກຂະໜາດໃດ ປາເຂົາລັກໄປ ນີ້ ຄໍ ເບິ່ງຊາຍນີ້. ໂອ້ ຊາຍເຮັດນີ້ ເສຍດາຍ ເສຍດາຍ ເຂົາລັກປາ. ມິນເຄິ່ງ 2 ມິນຂາດຕະຫຼອດ. ກໍບໍ່ໜີແລ້ວນະ ກົດແຕ່ວ່າ ໂອ້ ຈິງ ອັນມັນນ້ຳແຫ້ງແລ້ວນະ. ຄືວ່າອາທານໃຫ້ເຂົາໄປກິນຊະພີ່ນ້ອງເອີຍ. ໝົດພີ່ນ້ອງ ບໍ່ໄດ້ ໄດ້ໂຕໜຶ່ງກໍເຂົາລັກໄປຊ້ຳ. ສຳລັບຄລິບນີ້ກໍຈະຈົບໄປພຽງເທົ່ານີ້ເນາະ ມັກກໍກົດໄລ ແລ້ວໄປຄລິບຕໍ່ໄປກໍຊັບສະໄຄຣບ໌ພີ່ນ້ອງ ເຈີກັນໃໝ່ຄລິບໜ້າ. ເສົ້າໆ ນິດໜຶ່ງ ປາເຂົາລັກໄປແລ້ວ.